ມາຈາກເຊໂນ. ອັນນີ້ກໍມີຜູ້ປະກອບສ່ວນ ເຂົ້າໃນໂຮງທານກໍມີຄອບຄົວຂອງທ້າວ ຄົວທະວົງບໍ ຄົວທະວົງ ຄອບຄົວທ້າວຄົວທະວົງ. ຈາກນັ້ນກໍມີຄອບຄົວຂອງທ້າວຄຳສອນ ແລ້ວກໍຄອບຄົວ ຈາກນັ້ນກໍມີຄອບຄົວຂອງນາງສະອອນ ຈາກນັ້ນກໍມີຄອບຄົວຂອງນາງລັດສະໝີ ແມ່ລັດສະໝີ ຈາກນັ້ນກໍມີຄອບຄົວຂອງແມ່ສຸມິຕາ ສຸມິຕາ ສຸມິທາ ສຸມິທາ ສຸມິທາ. ຈາກນັ້ນກໍມີຄອບຄົວຂອງນາງຫຼີ ຈາກນັ້ນກໍມີຄອບຄົວຂອງຄຳພານີ ຈາກນັ້ນກໍມີຄອບຄົວຂອງເມກຂະລາ ຈາກນັ້ນກໍມີຄອບຄົວຂອງສີ